ບັດນີ້ເຮົາມາເວົ້າເຖິງຄວາມແຕກຕ່າງລະຫວ່າງເຊີໂວກັບສະເຕັບເປີເນາະ ທີ່ໃຊ້ຢູ່ໃນເຄື່ອງ CNC ເນາະ. ມີສອງເຄື່ອງເນາະ, ເຄື່ອງໜຶ່ງກໍຄືໃຊ້ເຊີໂວ, ອີກເຄື່ອງໜຶ່ງກໍຄືໃຊ້ສະເຕັບເປີ, ຄືວ່າເປັນສະເຕັບເປີທັງສອງຫັ້ນດອກ. ແລ້ວພໍດີເຄື່ອງນີ້ກໍຄືພໍດີໄດ້ສຶກສາ ກໍຄືມີເຊີໂວມານຳເນາະ, ຖືວ່າໂຊກດີໄປເນາະ. ເຊິ່ງວ່າເຊີໂວນີ້ລາຄາຈະແພງກວ່າ, ແຮງກວ່າເນາະ, ແມ່ນຍຳກວ່າ, ແຕ່ວ່າກະແພງກວ່ານະ. ສ່ວນສະເຕັບເປີກໍຄືເປັນຂົດລວດທຳມະດາເນາະ, ບໍ່ໄດ້ມີຫຍັງຊັບຊ້ອນ, ໄດຣເວີກະລາຄາຖືກ, ເປັນໄດຣເວີສະເຕັບເປີເນາະ. ບັດນີ້ຊິເວົ້າເຖິງຄຸນສົມບັດຂອງສະເຕັບເປີກ່ອນ. ສະເຕັບເປີມໍເຕີເນາະ ບາງໂຕກໍເປັນຮູບແບບກົມເນາະ, ແຕ່ວ່າຄຸນສົມບັດອັນດຽວກັນເນາະ, ກໍຄືມີຂົດລວດຢູ່ສອງຂົດລວດເນາະ. ສອງຂົດລວດຈະແຍກກັນເປັນອິດສະຫຼະ, ກໍຄືຂົດໃຜຂົດລາວ, ກໍຄືແບ່ງເປັນສີ່ເສັ້ນນະ, ເອົາໄປຄວບຄຸມໂດຍກົງເລີຍເນາະ. ເຊິ່ງວ່າທາງໃນມັນກໍຈະມີໄອ້ໂຕເປັນແມ່ເຫຼັກເນາະ, ເປັນແກນແມ່ເຫຼັກມັນນະ ຈະເປັນແຂ້ວເນາະ, ເປັນແຂ້ວ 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 ເພື່ອສາມາດໃຫ້ລັອກຕຳແໜ່ງໄດ້ ແຕ່ລະສະເຕັບ ແຕ່ລະສະເຕັບ ໃຫ້ສາມາດລັອກຕຳແໜ່ງຂອງການໝູນແຕ່ລະເທື່ອເນາະ, ມັນຈະເໜັງຢູ່ 1.8 ອົງສາເນາະ. ແຕ່ວ່າມີລຸ້ນທີ່ 1.2 ກໍມີນະ, ລຸ້ນທີ່ເປັນ 1.2 ອົງສາກໍມີນະ. ຂໍ້ດີຂອງຕົວນີ້ກໍຄືບໍ່ໄດ້ມີເອັນຄໍເດີເນາະ, ບໍ່ໄດ້ມີສາຍຕໍ່ເນາະ, ມີຕັ້ງແຕ່ສາຍໄຟລ້ຽງທີ່ວ່າເປັນສາຍສັນຍານເຂົ້າໄປຄວບຄຸມເລີຍເນາະ, ເຊິ່ງວ່າມີໄດຣເວີຄູ່ກັນກັບມັນນະ, ແລ້ວກະປ້ອນສັນຍານພັນ ສັນຍານ PWM ແລ້ວກະສັນຍານບັງຄັບທິດທາງເນາະ, ຕົວບັງຄັບທິດທາງ ຫຼືວ່າຂາເດີ ຫຼືວ່າຂາ direction ເນາະ. ແລ້ວບັດນີ້ມາເບິ່ງ ຕົວນີ້ກໍຄືລາຄາຖືກເນາະ, ລາຄາຖືກກວ່າ ແຕ່ໂຕນີ້ມີສິດຫຼຸດສະເຕັບ. ເມື່ອມັນຫຼຸດສະເຕັບໄປແລ້ວກະເຮັດໄປເລື້ອຍໆ ແລ້ວບັດນີ້ໝົດ ເຄື່ອງເຮົາກໍຊິພັງແຫຼະ, ເພາະວ່າມັນເຮັດໄປເລື້ອຍໆເນາະ, ມັນຈະບໍ່ມີວັນຢຸດ ເວລາເກີດການຫຼຸດສະເຕັບຂຶ້ນມານະ. ບັດນີ້ເມື່ອມາເວົ້າເຖິງເຊີໂວນະ, ເຊີໂວມໍເຕີກໍຄືຕົວນີ້ ມັນເປັນຕົວເພແລ້ວເນາະ, ເຮົາກໍເລີຍມ້າງອອກມາ ແລ້ວກໍຕ່າງອະທິບາຍໃຫ້ຮູ້ນຳກັນນະ. ກໍຄືຄ້າຍໆກັບເປັນຄື DC ມໍເຕີເລີຍ, ຄ້າຍໆກັບມໍເຕີບັສເລັດເລີຍເນາະ, ເຊິ່ງວ່າຂາກໍຄືມີສາມເສັ້ນນະ, ສາມເສັ້ນ ຕໍ່ແບບໃນຮູບແບບຂອງ ບໍ່ໄດ້ເຫັນຂົດລວດພາຍໃນເນາະ, ເພາະວ່າກໍຫາກະເຄີຍຈັບຄືກັນ, ແຕ່ວ່າລັກສະນະຂອງສາຍມັນນີ້ຄືກັບບັສເລັດມໍເຕີເລີຍນະ, ແຕ່ວ່າມີສາຍເອີດນຳນະ, ໃຊ້ໄຟ 120 ໂວນນະ, ເຊິ່ງວ່າເປັນໄຟຈາກໄຟຟ້າ 220 ເຮົານີ້ແຫຼະ, ແຕ່ວ່າໄປຜ່ານອັນອິນເວີເຕີ ຫຼືວ່າຜ່ານອັນໂຕໄດຣເວີຂອງມັນ ແລ້ວມັນຈະລົດລົງມາເຫຼືອ 120 ເນາະ, ທີ່ວ່າເຂົ້າມາຜ່ານຂົດລວດຕົວນີ້ນະ. ດຽວນີ້ເປັນເອີດເນາະ, ທີ່ຈິງແລ້ວມີສາມເສັ້ນນີ້ນະ. ໃຊ້ເອັນຄໍເດີນະ, ນີ້ເຮົາມ້າງອອກມາ. ໂຕເອັນຄໍເດີນີ້ຈະເຮັດວຽກຮ່ວມກັບໄດຣຟເນາະ, ເຊິ່ງວ່າມັນຈະເປັນການນັບ ເບິ່ງ ດຽວໃຫ້ເຫັນ. ຕອນນີ້ບໍ່ຮູ້ວ່າຊິເຫັນ ມີມຸມເຫັນບໍ່ນະ. ເຮົາມາເບິ່ງ ສັງເກດເຫັນບໍ່? ໄອ້ໂຕແຜ່ນຈານນີ້ ແຜ່ນຈານຕົວນີ້ແຫຼະ ເຫັນບໍ່? ເວລາເຮົາໝູນ ເຫັນບໍ່? ມັນຈະເປັນເສັ້ນ ມັນຈະເປັນຂີດໆໆໆນະ. ເວລາເຮົາໝູນໄປປັບເນາະ ມັນຈະມີແສງອິນຟາເຣດເຂົ້າໄປຕັດຜ່ານ ແລ້ວກໍມີເຊັນເຊີຮັບແສງຕົວນັ້ນ, ເຊັນເຊີຮັບແສງຕົວນັ້ນ ແລ້ວກໍຈະມາຜ່ານຕົວນີ້ ມາຜ່ານ ໜ້າຈະເປັນຄອນໂທຣເລີນະ, ໜ້າຈະມາຜ່ານຄອນໂທຣເລີຕົວນີ້ ແລ້ວກໍສົ່ງລະຫັດນະ, ສົ່ງລະຫັດໄປ ສົ່ງລະຫັດໄປຫາໄດຣເວີນະ, ແລ້ວໄດຣເວີມັນກໍຮັບຄ່າມາ ແລ້ວກໍປະມວນຜົນ ແລ້ວກໍນັບຮອບນະ, ນັບຮອບໂຕຂີດໆໆໆໆຫັ້ນນະ. ອັນນີ້ກໍເປັນຫຼັກການທີ່ຢູ່ພາຍໃນຂອງເຂົາເນາະ, ເຮົາກໍບໍ່ສາມາດມ້າງເຂົ້າໄປລົງເລິກຂອງມັນນະ. ເນາະ ເອົາງ່າຍໆກໍຄືມັນເປັນການນັບຂີດ ນັບເສັ້ນຂີດໆໆຕົວນັ້ນແຫຼະ ເອົາມາເປັນຮອບຮອບໜຶ່ງນະ. ແລ້ວຫຼັງຈາກນັ້ນເຮົາກໍມາກຳນົດ ຄ້າຍໆກັບເປັນກຳນົດສະເຕັບເລີຍເນາະ, ຕ່າງແຕ່ວ່າຕົວນີ້ເນາະ ຈະເປັນການໃຊ້ເອັນຄໍເດີເນາະ, ໃຊ້ເປັນເອັນຄໍເດີໃນການນັບສະເຕັບຂອງການໝູນຂອງເຊີໂວນີ້ຫັ້ນນະ. ເຮົາກໍເລີຍໄດ້ທັງຄວາມເລັວ ແລະກໍໄດ້ທັງຄວາມແມ່ນຍຳເນາະ. ແລ້ວກໍຂໍ້ດີອັນທີສອງກໍຄື ເມື່ອເຮົາກຸມບິດເນາະ ຝືນບິດໄປໃຫ້ເຊີໂວນີ້ນະ ຫຼຸດສະເຕັບອອກເນາະ, ມັນກໍຈະກັບຄືນມາຫາຈຸດເກົ່າຈຸດເດີມເນາະ. ອັນນີ້ຄືຂໍ້ດີມັນ, ແຕ່ໄອ້ສະເຕັບເປີມັນເຮັດບໍ່ໄດ້ເນາະ, ຫຼຸດໄປແລ້ວໄປເລີຍເນາະ. ແຕ່ວ່າເຊີໂວມໍເຕີມັນເຮັດໄດ້, ໝູນໄປວຶບ ພໍ ອັນນັ້ນລະ ພໍອັນນັ້ນເຮົາປ່ອຍມືປຶບ ມັນກໍຈະດີດກັບ. ແຕ່ຄັນຖ້າວ່າໝູນໄປແລ້ວເຮົາຍັງຝືນປະທະແຮງ ຝືນປະທະແຮງຈົນມັນຫຼຸດຕຳແໜ່ງມັນຫັ້ນເນາະ ມັນກໍຈະເກີດກະແສວົນຂຶ້ນມາ. ເມື່ອໄມໂຄຣໂຣເລີ ຫຼືວ່າເມື່ອໄອ້ໂຕໄດເວີມັນປະມວນຜົນເຫັນແລ້ວວ່າເກີດກະແສເກີນ ມັນກໍຈະຢຸດການທຳງານ ແລ້ວກໍສັ່ງເອີເລີຢູ່ໜ້າຈໍຂອງໄດເວີເນາະ ແລ້ວມັນກໍ ລະບົບຂອງເຮົາກໍຈະບໍ່ເກີດຄວາມເສຍຫາຍນະ. ອັນນີ້ຄືຂໍ້ດີຂອງເຊີໂວ ແຕ່ລາຄາຄ່ອນຂ້າງເອົາແພງນະ. ກະເບິ່ງນະ ເວລາເຮົາຊິເລືອກໃຊ້ງານ ເຮົາກໍເລືອກຕາມຄວາມເໝາະສົມວ່າເຮົາຊິເອົາໄປໃຊ້ງານກັບປະເພດໃດນະ. ເຮົາຕ້ອງການທອກ ເຮົາຕ້ອງການຄວາມໄວບໍ ຫຼືວ່າເຮົາຕ້ອງການອີ່ຫຍັງ. ແຕ່ວ່າຄັນຖ້າວ່າມີເງິນ ເຮົາກໍອັບເກຣດໄປໃຊ້ເຊີໂວເລີຍເນາະ ກະແລ້ວແຕ່ທຶນນະ ອັນນີ້ ກໍປະມານນັ້ນ.